ໂດຍສະບາຍດີເນາະທຸກທ່ານ. ມື້ນີ້ຂ້າພະເຈົ້າຂໍອະນຸຍາດມາອ່ານທຳມະໃນບົດ ການດຳລົງຊີວິດຊອບໂດຍທິດທັງຫົກຂອງຄາລະວາດ. ພະພຸດທະອົງຊົງຕັດໄວ້ມີຫົກທິດຄື ມານດາບິດາເພິ່ນຈັດໄວ້ເປັນທິດເບື້ອງໜ້າ, ຄູອາຈານແມ່ນທິດເບື້ອງຂວາ, ບຸດພັນລະຍາແມ່ນທິດເບື້ອງຫຼັງ, ມິດສະຫາຍແມ່ນທິດເບື້ອງຊ້າຍ, ທາດກຳມະກອນແມ່ນທິດເບື້ອງຕ່ຳ, ສະມະນະພາມ ຫຼື ພະສົງເພິ່ນຈັດໄວ້ທິດເບື້ອງເທິງ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຫຼັງ. ຄະຫະບໍດີບຸດ, ທິດເບື້ອງຫຼັງຄືພັນລະຍາອັນສາມີຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ດ້ວຍການຍົກຍ້ອງ, ສອງ ດ້ວຍການບໍ່ດູໝິ່ນ, ສາມ ດ້ວຍການບໍ່ປະພຶດນອກໃຈ, ສີ່ ດ້ວຍການມອບຄວາມເປັນໃຫຍ່ໃນໜ້າທີ່ໃຫ້, ຫ້າ ດ້ວຍການມອບເຄື່ອງປະດັບໃຫ້. ຄະຫະບໍດີບຸດ, ທິດເບື້ອງຫຼັງຄືພັນລະຍາ ເມື່ອສາມີປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ພັນລະຍາຍ່ອມອະນຸເຄາະສາມີໂດຍຖານະຫ້າປະການຄື ໜຶ່ງ ຈັດແຕ່ງວຽກງານໃຫ້ດີ, ສອງ ຊ່ວຍເຫຼືອຍາດພີ່ນ້ອງຂອງສາມີ, ສາມ ບໍ່ປະພຶດນອກໃຈ, ສີ່ ຮັກສາຊັບສິນທີ່ສາມີຫາມາໄດ້, ຫ້າ ດຸໝັ່ນຂະຫຍັນຂັນແຂງໃນວຽກງານທັງຫຼາຍ. ເມື່ອເປັນດັ່ງນີ້, ທິດເບື້ອງຫຼັງນັ້ນເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໂດຍ ນີ້ເປັນຄຳສອນຂອງອົງພະສຳມາສຳພຸດທະອົງທີ່ຊົງຕັດສອນຕໍ່ຄາລະວາດ ໃນໜ້າທີ່ຂອງສາມີຄວນປະຕິບັດຕໍ່ພັນລະຍາໂດຍຖານະຫ້າປະການ. ໂດຍຂໍທວນຄືນອີກລອບເນາະ. ສາມີຄວນໃຫ້ການຍົກຍ້ອງຕໍ່ພັນລະຍາ. ສອງ ສາມີບໍ່ດູໝິ່ນພັນລະຍາ. ສາມ ສາມີບໍ່ປະພຶດນອກໃຈພັນລະຍາ. ສີ່ ສາມີຄວນໃຫ້ການມອບຄວາມເປັນໃຫຍ່ໃນໜ້າທີ່ໃຫ້ພັນລະຍາ. ຫ້າ ສາມີຄວນໃຫ້ເຄື່ອງປະດັບຕ້ອນພັນລະຍາຕາມການອັນສົມຄວນ. ຄະຫະບໍດີບຸດ, ທິດເບື້ອງຫຼັງອັນພັນລະຍາ ເມື່ອສາມີປະຕິບັດໂດຍຖານະຫ້າປະການເຫຼົ່ານີ້ແລ້ວ, ພັນລະຍາຍ່ອມອະນຸເຄາະສາມີໂດຍຖານະຫ້າປະການຄື ໜຶ່ງ ພັນລະຍາຄວນຈັດແຕ່ງວຽກງານໃຫ້ດີ. ສອງ ພັນລະຍາຄວນຊ່ວຍເຫຼືອຍາດພີ່ນ້ອງຂອງສາມີ. ສາມ ພັນລະຍາບໍ່ປະພຶດນອກໃຈສາມີ. ສີ່ ພັນລະຍາຄວນຮັກສາຊັບສິນທີ່ສາມີຫາມາໄດ້, ບໍ່ໃຊ້ຈ່າຍຟຸມເຟືອຍ. ຫ້າ ພັນລະຍາຄວນດຸໝັ່ນຂະຫຍັນຂັນແຂງໃນໜ້າທີ່ວຽກງານທັງຫຼາຍ. ຫາກເປັນດັ່ງນີ້, ທິດເບື້ອງຫຼັງເປັນອັນວ່າກຸນລະບຸດໄດ້ປິດກັ້ນແລ້ວ, ເປັນທິດກະເສມ ແລະ ບໍ່ມີໄພເກີດຂຶ້ນ. ໂດຍ ນີ້ແມ່ນຄຳສອນຂອງອົງພະສຳມາສຳພຸດທະອົງທີ່ຕັດສອນມາ 2000 ກວ່າປີແລ້ວ. ຄຳສອນຂອງພະພຸດທະອົງນັ້ນເປັນອາກາລິໂກ, ເປັນຈິງຕະຫຼອດການ. ພະພຸດທະອົງຈະກຳນົດສະມາທິທຸກຄັ້ງກ່ອນທີ່ຈະຕັດຫຍັງອອກມາ, ເພາະຄຳເວົ້າຂອງພະພຸດທະອົງນັ້ນຄືອາກາລິໂກ, ເປັນຈິງຕະຫຼອດການ. ສາທຸ, ຂ້າພະເຈົ້າຂໍອະນຸໂມທະນາບຸນນຳທຸກທ່ານທີ່ໄດ້ມາຟັງທຳຂອງອົງພະສຳມາສຳພຸດທະອົງ ແລະ ໄດ້ນຳໄປໃຊ້ໃນຊີວິດປະຈຳວັນ. ຂໍໃຫ້ທຸກທ່ານຈົ່ງພົບແຕ່ຄວາມສຸກ, ຄວາມຈະເລີນ, ຄອບຄົວມີແຕ່ຄວາມຮັກ, ສາມັກຄີ, ປອງດອງກັນ. ເງິນຄຳຫຼັ່ງໄຫຼເຂົ້າມາທຸກທິດທຸກທາງ ແລະ ຂໍໃຫ້ທຸກທ່ານສົມດັ່ງຄວາມມຸ່ງມາດປາດຖະໜາທຸກ